ສະບາຍດີຕອນເຊົ້າທ່ານຜູ້ຊົມ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນພຸດ ວັນທີ 22 ເມສາ 2026. ຂ່າວພາກນີ້ພົບກັບໂຄສົກ ພັນງາ ສຸດທິພົງ. ເຈົ້າ, ພ້ອມດ້ວຍອະນຸລັກ ວີລະວົງ. ພົບກັນບັນຍາກາດຍາມເຊົ້າ. ເຈົ້າ. ມາພ້ອມກັບອາກາດຕອນເຊົ້ານີ້ຍັງດີຢູ່, ຍັງບໍ່ທັນຮ້ອນອົບອ້າວເທື່ອ. ຍັງ, ແມ່ນລະ. ແລະ ຂ່າວເຊົ້າໃນມື້ນີ້ກໍເຊັ່ນເຄີຍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ເຮົາເລີ່ມດ້ວຍຂ່າວພາຍໃນປະເທດ, ໂດຍເລີ່ມທີ່ຂ່າວພິທີສາຍຮູບເງົາຄັ້ງປະຖົມມະລຶກຂອງສັບປະດາຮູບເງົາ ເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນທາງການທູດລາວ-ຈີນ ຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ ພ້ອມທັງເທດສະການຮູບເງົາດີເດັ່ນລາວ-ຈີນ ຄົບຮອບ 10 ປີ. ໃນມື້ວັນທີ 20 ເມສາ 2026 ນີ້, ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຮ່ວມກັບທາງສະຖານເອກອັກຄະລັດຖະທູດຈີນປະຈຳລາວ ແລະ ວິທະຍຸໂທລະພາບສູນກາງຈີນ CMG ປະຈຳລາວ ໄດ້ຮ່ວມກັນຈັດພິທີເປີດງານສັບປະດາຮູບເງົາຈີນ ແລະ ງານເທດສະການຮູບເງົາລາວ-ຈີນ ເຊິ່ງເປັນໜຶ່ງໃນກິດຈະກຳຂອງການປະກອບສ່ວນສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ ຈີນ-ລາວ 2026 ພ້ອມທັງເປັນການສະເຫຼີມສະຫຼອງການຈັດງານເທດສະການຮູບເງົາລາວ-ຈີນ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 10 ປີ. ໃຫ້ກຽດຮັບຊົມໂດຍມີທ່ານ ກີແກ້ວ ໄຂຄຳພິທູນ ປະທານສູນກາງແນວລາວສ້າງຊາດ, ທ່ານນາງ ສວນສະຫວັດ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນປະຈຳລາວ, ພ້ອມດ້ວຍແຂກທີ່ມີກຽດທັງລາວ ແລະ ຈີນເຂົ້າຮ່ວມ. ທ່ານນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນປະຈຳລາວ ໄດ້ກ່າວວ່າ, ຈີນ ແລະ ລາວ ແມ່ນປະເທດເພື່ອນບ້ານໃກ້ຄຽງສັງຄົມນິຍົມທີ່ມີສາຍພູສາຍນ້ຳຕິດຈອດກັນ ຕະຫຼອດ 65 ປີແຫ່ງການສ້າງຕັ້ງສາຍພົວພັນທາງການທູດເປັນຕົ້ນມາ, ພາຍໃຕ້ການຊີ້ນຳນຳພາທາງດ້ານຍຸດທະສາດຂອງການນຳຂອງທັງສອງພັກສອງລັດ ແລະ ສາຍພົວພັນລາວ-ຈີນ ໄດ້ຮັບການເພີ່ມພູນຄູນສ້າງໃຫ້ນັບມື້ນັບໜັກແໜ້ນ ແລະ ມີຊີວິດຊີວາຂຶ້ນເລື້ອຍໆ, ຈົນກາຍເປັນຄູ່ຮ່ວມຊະຕາກຳທີ່ບໍ່ສາມາດຕັດແຍກອອກຈາກກັນໄດ້. ການຮ່ວມມືແລກປ່ຽນທາງດ້ານວັດທະນະທຳ ແມ່ນພາກສ່ວນທີ່ສຳຄັນຂອງການຮ່ວມມືຍຸດທະສາດຮອບດ້ານລາວ-ຈີນ ນັບເປັນຫຼາຍເລື່ອງ ເພື່ອນຳໄປສາຍໃຫ້ກັບປະຊາຊົນລາວໃນທົ່ວປະເທດນັ້ນໄດ້ຮັບຊົມ, ໂດຍໄດ້ຮັບການຕ້ອນຮັບຢ່າງອົບອຸ່ນ ແລະ ກໍ່ເຖິງຄວາມສາມັກຄີ, ຄວາມປອງດອງ ຈົນສາມາດຜ່ານຜ່າອຸປະສັກນານາປະການໄດ້. ເນື້ອໃນຮູບເງົາດັ່ງປະສັກໃນເວລາອັນໃກ້ໆນີ້. ກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມກັບອົງການປົກຄອງສີ່ແຂວງ ໄດ້ຈັດກອງປະຊຸມຊຸກຍູ້ຕິດຕາມການຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ແລະ ຕິດຕາມສະພາບໄຟໄໝ້ລາມປ່າຢູ່ເຂດອຸທິຍານແຫ່ງຊາດພູເຂົາຄວາຍ ແລະ ປ່າສະຫງວນແຫ່ງຊາດພູພະນັງ. ກອງປະຊຸມຊຸກຍູ້ຕິດຕາມການຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ແລະ ຕິດຕາມສະພາບໄຟໄໝ້ລາມປ່າຢູ່ເຂດອຸທິຍານແຫ່ງຊາດພູເຂົາຄວາຍ ແລະ ປ່າສະຫງວນແຫ່ງຊາດພູພະນັງ ຈັດຂຶ້ນວັນທີ 20 ເມສາ 2026 ທີ່ຫ້ອງວ່າການແຂວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ທ່ານ ພູທະນູເພັດ ໄຊສົມບັດ ເລຂາພັກແຂວງ, ມີບັນດາຮອງປະທານຄະນະກຳມະການປົກຄອງແຂວງວຽງຈັນ, ແຂວງບໍລິຄຳໄຊ, ແຂວງໄຊສົມບູນ ແລະ ນະຄອນຫຼວງວຽງຈັນ, ພ້ອມດ້ວຍຫົວໜ້າກົມພະແນກການຈາກຂັ້ນແຂວງ ແລະ ຂັ້ນເມືອງທີ່ກ່ຽວຂ້ອງ. ກອງປະຊຸມຄັ້ງນີ້ເປັນການຊຸກຍູ້ຕິດຕາມການຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ແລະ ຕິດຕາມສະພາບໄຟໄໝ້ລາມປ່າຢູ່ເຂດອຸທິຍານແຫ່ງຊາດພູເຂົາຄວາຍ ແລະ ປ່າສະຫງວນແຫ່ງຊາດພູພະນັງ, ພ້ອມທັງສຸມໃສ່ວຽກງານຈຸດສຸມ ຄືການບັງຄັບໃຊ້ກົດໝາຍ, ຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ແລະ 15/ນຍ ຢ່າງເຂັ້ມງວດ, ພ້ອມທັງຕີລາຄາຄືນຜົນໄດ້ຮັບ ແລະ ຂໍ້ຄົງຄ້າງ ເພື່ອແກ້ໄຂປາກົດການຫຍໍ້ທໍ້ໃນການບຸກລຸກປ່າໄມ້ໃຫ້ເດັດຂາດ. ໂອກາດນີ້ ທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວວ່າ, ປ່າສະຫງວນແຫ່ງຊາດພູພະນັງ ແລະ ອຸທິຍານແຫ່ງຊາດພູເຂົາຄວາຍ ໄດ້ຮັບການສ້າງຕັ້ງຂຶ້ນນັບແຕ່ປີ 1993 ຕາມດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 164/ນຍ ແມ່ນເຂດຍຸດທະສາດທີ່ສຳຄັນທີ່ມີບົດບາດຕໍ່ການພັດທະນາເສດຖະກິດສັງຄົມ, ລະບົບນິເວດ, ສິ່ງແວດລ້ອມ ແລະ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂອງບັນດາແຂວງໃກ້ຄຽງ ແລະ ນະຄອນຫຼວງວຽງຈັນ. ໃນປີ 2026 ສະພາບໄຟໄໝ້ປ່າແມ່ນມີຄວາມຮຸນແຮງທີ່ສຸດເມື່ອທຽບໃສ່ໄລຍະຜ່ານມາ, ບາງເຫດການກໍບໍ່ສາມາດຄວບຄຸມໄດ້ດ້ວຍກຳລັງພາກພື້ນດິນ, ຈຳຕ້ອງໄດ້ນຳໃຊ້ເຮືອບິນເຂົ້າຊ່ວຍດັບມອດ. ສາເຫດຕົ້ນຕໍແມ່ນເກີດຈາກການບຸກລຸກຈັບຈອງທີ່ດິນ, ການລັກລອບຕັດໄມ້ ແລະ ການຈູດປ່າສະຊາຍ, ເຮັດໃຫ້ເກີດບັນຫາໝອກຄວັນ ແລະ ມົນລະພິດທາງອາກາດປົກຄຸມຢ່າງໜັກໜ່ວງ. ຢາກສະເໜີໃຫ້ອົງການປົກຄອງທ້ອງຖິ່ນທຸກຂັ້ນເປັນເຈົ້າການໃນການປ້ອງກັນ ບໍ່ໃຫ້ເກີດໄຟລາມປ່ານີ້ໂດຍເຜີຍແຜ່ນິຕິກຳ ກໍຄືຫຼາຍທ່ານໄດ້ມີຄຳເຫັນ ປະທານຄະນະກຳມະການປົກຄອງແຂວງໄຊສົມບູນກໍມີຄຳເຫັນ ກໍໃຫ້ໃຊ້ຄືນນິຕິກຳ ໂຕໃດທີ່ມີແລ້ວກໍເອົາມາຄືນ ລົງໄປອີກ ນຳໃຊ້ອົງການຈັດຕັ້ງມະຫາຊົນຕ່າງໆ ລົງໄປຊ່ວຍໃນການໄປເຜີຍແຜ່. ສະພາເດ້ ເພິ່ນລົງໄປພົບປະປະຊາຊົນ ເອົາໂຕນີ້ຖືໄປນຳ ເຮັດຈັ່ງໃດຊັ້ນນະ? ຂຽນໃສ່ຫັ້ນໂລດໃດ໋ ມອບໃຫ້ເພິ່ນເລີຍ. ເຮົາໄປລາຍງານ ກໍຊິລາຍງານຕາມນີ້ແຫຼະນີ້ນະ ມອບໃຫ້ສະພາ ສະພາເພິ່ນກໍມີວຽກເຮັດແລ້ວເດ້ເນາະ. ກ່ອນຊິວ່າໄປຟັງແຕ່ຄວາມຄິດຄວາມເຫັນ ເອົາໂຕນີ້ໄປເຜີຍແຜ່ນຳ. ຜົນຂອງກອງປະຊຸມສະພາ ຂ້າພະເຈົ້າກໍສອງສະໄໝໄປຢູ່ຫັ້ນ ເພື່ອປະຢັດເວລາ ເວລາເຮົາມີຫຼາຍນະ ສະພາລົງໄປແຕ່ລະເທື່ອເນາະ ເອົາໂຕນີ້ໄປເຜີຍແຜ່. ພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງ ນະຄອນຫຼວງ ແລະ ຫ້ອງການກະສິກຳປ່າໄມ້ຂັ້ນເມືອງນີ້ ເປັນເຈົ້າການສ້າງເປັນແຜນໃນການປະຕິບັດຕົວຈິງ ເຮັດເປັນແຜນລະອຽດເບິ່ງນະ. ຄືຫຼາຍທ່ານໄດ້ມີຄຳເຫັນນີ້ ຜ່ານມາພວກເຮົາບໍ່ໄດ້ເຮັດແຜນ ມີບັນຫາແລ້ວພວກເຮົາຈັ່ງລົງໄປແກ້ ແກ້ມັນກໍເປັນອັນນີ້ແລ້ວ ມັນບໍ່ທັນການອັນນີ້ເນາະ. ອັນນີ້ຂ້າພະເຈົ້າຄິດວ່າຢາກໃຫ້ເຮັດເປັນແຜນ ແລ້ວມັນຄາຈຸດໃດກໍຈັ່ງວ່າກັນເນາະ ເຮັດເປັນແຜນມາກ່ອນ. ຄາແຜນຄົນກໍເວົ້າຄົນ ຄາແຜນເງິນກໍເວົ້າເງິນ ຄາແຜນວຽກກໍວ່າວຽກກັນໄປເນາະ. ອັນນີ້ເຮັດເປັນແຜນລະອຽດ ຍຸດທະສາດອັນປ້ອງກັນໄຟໄໝ້ລາມປ່າ ພວກເຮົາມີແລ້ວເດ້. ເອົາໂຕນີ້ ລາງເທື່ອໝູ່ຊິບໍ່ຮູ້ເດ້ ທ່ານສົມບັດ ໝູ່ບໍ່ຮູ້ເດ້ ເຮົາເຮັດມາແລ້ວ ແລ້ວເຮົາບໍ່ເຜີຍແຜ່ ບໍ່ມີເງິນເຜີຍແຜ່ອີກ ຈັ່ງຊີ້ວ່າເບິ່ງຊົງນີ້ເນາະ. ອັນນີ້ຢາກໃຫ້ເນັ້ນໂຕນັ້ນນະ. ໂຕທີຫົກມາລະ ໃຫ້ພະແນກກະສິກຳ ແລະ ປ່າໄມ້ແຂວງນີ້ ນະຄອນຫຼວງນີ້ ຕ້ອງໄດ້ຍົກສູງຄວາມຮັບຜິດຊອບໃຫ້ຫຼາຍຂຶ້ນ ເປັນເຈົ້າການປະສານກັບພາກສ່ວນທີ່ກ່ຽວຂ້ອງ ໂດຍສະເພາະແມ່ນກຳລັງ ປກສ ປກຊ ຄືທ່ານປະທານອົງການປົກຄອງໄຊສົມບູນເວົ້ານີ້ ຂ້າພະເຈົ້າເຫັນດີທີ່ສຸດ. ພວກສະຫາຍບໍ່ມີກຳລັງພຽງພໍດອກ ຄັນບໍ່ໄປເພິ່ງເພິ່ນນະ. ຢູ່ປ່າສະຫງວນພູພະນັງກໍມີກຳລັງ ປກສ ເຕັມຢູ່ຫັ້ນ. ມັນຄາກົນໄກໃດເຮົາກໍເວົ້າກັນ. ອັນນີ້ຂ້າພະເຈົ້າຄິດວ່າຢາກໃຫ້ເຮັດແນວນັ້ນແຫຼະເນາະ. ທ້ອງຖິ່ນນີ້ກໍບໍ່ພໍດອກ ກຳລັງນີ້ຕ້ອງອີງໃສ່ຕົວນັ້ນເປັນຫຼັກເນາະ. ເຈົ້າໜ້າທີ່ຕຳຫຼວດຕື່ມອີກເນາະ. ບັນຫາທີຫົກນີ້ນະ. ອັນທີເຈັດລະແມ່ນໃຫ້ກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເດ້ ຮອງກົມມານີ້ເນາະ ຈະຕ້ອງໄດ້ລົງເຮັດວຽກຕົວຈິງກັບທ້ອງຖິ່ນ. ລັດຖະມົນຕີຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນຈົ່ງຮ່ວມມືກັນຢ່າງຈິງຈັງ, ເພາະວຽກງານນີ້ແມ່ນໜ້າທີ່ຂອງທົ່ວສັງຄົມ ເພື່ອປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ມີຄວາມຍືນຍົງຕະຫຼອດໄປ. ພ້ອມນັ້ນຍັງໄດ້ຕາງໜ້າໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມ ມອບເງິນຊ່ວຍເຫຼືອ ແລະ ນ້ຳດື່ມຈຳນວນໜຶ່ງ ໃຫ້ແກ່ຄະນະອົງການປົກຄອງສີ່ແຂວງ ຄືແຂວງວຽງຈັນ, ແຂວງບໍລິຄຳໄຊ, ໄຊສົມບູນ ແລະ ນະຄອນຫຼວງວຽງຈັນ ເພື່ອນຳໃຊ້ເຂົ້າໃນວຽກງານສະກັດກັ້ນ ແລະ ດັບມອດໄຟປ່າໃນຄັ້ງນີ້. ພາຍຫຼັງສຳເລັດກອງປະຊຸມ, ລັດຖະມົນຕີພ້ອມດ້ວຍຄະນະໄດ້ລົງຕິດຕາມເບິ່ງສະພາບການໄຟໄໝ້ປ່າຕົວຈິງໃນບາງຈຸດທີ່ສຳຄັນ ເພື່ອປະເມີນສະຖານະການ ແລະ ວາງແຜນການເຂົ້າຊ່ວຍເຫຼືອໃນຂັ້ນຕໍ່ໄປໃຫ້ທ່ວງທັນການ. ອີງຕາມບົດລາຍງານຕົວຈິງຈາກແຂວງວຽງຈັນ, ເນື້ອທີ່ປ່າໄມ້ທົ່ວແຂວງມີທັງໝົດ 677,329 ເຮັກຕາ. ນັບແຕ່ຕົ້ນປີ 2026 ຈົນເຖິງວັນທີ 7 ເມສາ 2026 ໄດ້ເກີດເຫດໄຟໄໝ້ປ່າໃນ 10 ເມືອງ, ສ້າງຄວາມເສຍຫາຍແກ່ເນື້ອທີ່ປ່າໄມ້ເຖິງ 3,117.42 ເຮັກຕາ. ໃນນັ້ນ, ເມືອງທີ່ໄດ້ຮັບຜົນກະທົບຫຼາຍກວ່າໝູ່ແມ່ນເມືອງແກ້ວອຸດົມ ເສຍຫາຍ 520 ເຮັກຕາ ແລະ ເມືອງຫີນເຫີບ ເສຍຫາຍ 494 ເຮັກຕາ, ກວມເອົາເຂດປ່າສະຫງວນແຫ່ງຊາດພູພະນັງ. ສິ່ງທ້າທາຍທີ່ສຳຄັນແມ່ນສະພາບພູມສັນຖານທີ່ຊັນ, ອຸປະກອນຮັບໃຊ້ບໍ່ພຽງພໍ ແລະ ງົບປະມານສຸກເສີນຍັງມີຈຳກັດ. ສະນັ້ນ, ເພື່ອແກ້ໄຂບັນຫາດັ່ງກ່າວຢ່າງເດັດຂາດ, ລັດຖະມົນຕີໄດ້ເຈາະຈິ້ມໃຫ້ຄະນະຮັບຜິດຊອບ ແລະ ພາກສ່ວນກ່ຽວຂ້ອງ ທ່ານ ອະລຸນແກ້ວ ກິດຕິຄຸນ ຜູ້ຕາງໜ້າພິເສດຂອງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ອະດີດ ລັດຖະມົນຕີປະຈຳຫ້ອງວ່າການສຳນັກງານນາຍົກລັດຖະມົນຕີ, ອະດີດຜູ້ຕາງໜ້າພິເສດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກ່ຽວກັບບັນຫາມຽນມາໃນໄລຍະທີ່ຜ່ານມາ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນປະທານອາຊຽນໃນປີ 2024 ໄດ້ນຳພາຄະນະຜູ້ແທນຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ໄປເຂົ້າຮ່ວມພິທີສາບານໂຕ ເຂົ້າຮັບຕຳແໜ່ງເປັນປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ ຂອງພະນະທ່ານ ມິນ ອອງ ລາຍ ຢ່າງເປັນທາງການ. ໃນລະຫວ່າງວັນທີ 9 ເຖິງວັນທີ 12 ເມສາ 2026 ທີ່ຜ່ານມາ, ຕາມການເຊື້ອເຊີນຂອງລັດຖະບານແຫ່ງສາທາລະນະລັດສະຫະພາບມຽນມາ, ໃນມື້ວັນທີ 10 ເມສາ 2026 ທີ່ນະຄອນເນປິດໍ ສາທາລະນະລັດສະຫະພາບມຽນມາ, ໂດຍມີຄະນະຜູ້ແທນຂັ້ນສູງຈາກບັນດາປະເທດອາຊຽນ ລວມມີ ສາທາລະນະລັດປະຊາທິປະໄຕປະຊາຊົນລາວ, ສາທາລະນະລັດສັງຄົມນິຍົມຫວຽດນາມ, ລາຊະອານາຈັກໄທ, ລາຊະອານາຈັກກຳປູເຈຍ, ອິນໂດເນເຊຍ, ສະຖານເອກອັກຄະລັດຖະທູດຟີລິບປິນປະຈຳສາທາລະນະລັດສະຫະພາບມຽນມາ ແລະ ບັນດາປະເທດເພື່ອນມິດຂອງສາທາລະນະລັດສະຫະພາບມຽນມາ ເຂົ້າຮ່ວມໃນພິທີເພື່ອສະແດງຄວາມຊົມເຊີຍ ແລະ ຍິນດີຕໍ່ປະທານາທິບໍດີຄົນໃໝ່ທີ່ໄດ້ຮັບໄຊຊະນະໃນການເລືອກຕັ້ງທົ່ວປະເທດໃນເດືອນທັນວາຂອງປີ 2025 ແລະ ເດືອນມັງກອນ 2026 ທີ່ຜ່ານມາ. ໃນພິທີ, ປະທານາທິບໍດີ ມິນ ອອງ ລາຍ ກໍໄດ້ກ່າວປາໄສໃນພິທີຢ່າງເປັນທາງການ ເພື່ອສະແດງຄວາມຂອບໃຈ ແລະ ປະກາດນະໂຍບາຍທີ່ສຳຄັນໃນການນຳພາ ແລະ ພັດທະນາສາທາລະນະລັດສະຫະພາບມຽນມາ, ໂດຍເນັ້ນໃສ່ການຟື້ນຟູປັບປຸງປະຊາທິປະໄຕ ແລະ ຄວາມປອງດອງພາຍໃນຊາດ ເພື່ອນຳພາປະເທດຊາດກ້າວຂຶ້ນສູ່ອະນາຄົດທີ່ດີຂຶ້ນ, ລວມທັງເປັນການປະຕິບັດໜ້າທີ່ວຽກງານເພື່ອຟື້ນຟູສາຍພົວພັນກັບບັນດາປະເທດອາຊຽນ ແລະ ປະເທດເພື່ອນມິດໃນທົ່ວໂລກ. ແລະ ໃນໂອກາດດັ່ງກ່າວນີ້, ທ່ານ ອະລຸນແກ້ວ ກິດຕິຄຸນ ກໍໄດ້ເຂົ້າຢ້ຽມຄຳນັບພະນະທ່ານ ມິນ ອອງ ລາຍ ປະທານາທິບໍດີ ແລະ ພົບປະກັບພະນະທ່ານ ຕິນ ອອງ ສະເວ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດສະຫະພາບມຽນມາ ເພື່ອນຳເອົາຄຳອວຍພອນອັນປະເສີດ ແລະ ຄຳຊົມເຊີຍອັນອົບອຸ່ນຈາກການນຳຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ມາຍັງປະທານາທິບໍດີ ແລະ ລັດຖະມົນຕີກະຊວງການຕ່າງປະເທດຄົນໃໝ່. ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສະຫະພາບມຽນມາ ໄດ້ສ້າງຕັ້ງສາຍພົວພັນການທູດນຳກັນ ໃນມື້ວັນທີ 12 ກໍລະກົດ 1955 ນັບຕັ້ງແຕ່ການສ້າງຕັ້ງສາຍພົວພັນການທູດນຳກັນມາເປັນເວລາ 70 ປີ, ການພົວພັນຮ່ວມມືຂອງທັງສອງປະເທດກໍມີບາດກ້າວຂະຫຍາຍຕົວຂຶ້ນຕາມລຳດັບ. ກິດຈະກຳລາຍງານຂ່າວຕາມເສັ້ນທາງລົດໄຟລາວ-ຈີນ ລະຫວ່າງສື່ມວນຊົນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ເພື່ອເປັນການສະເຫຼີມສະຫຼອງຄົບຮອບ 3 ປີຂອງການເປີດການນຳໃຊ້ລົດໄຟລາວ-ຈີນ ແລະ ການໃຫ້ບໍລິການຜູ້ໂດຍສານຂ້າມຊາຍແດນລະຫວ່າງປະເທດ, ເຊິ່ງກໍເປັນໜຶ່ງໃນກິດຈະກຳສຳລັບກິດຈະກຳມິດຕະພາບລາວ-ຈີນປີ 2026 ແລະ ທັງເປັນການສະເຫຼີມສະຫຼອງເນື່ອງໃນໂອກາດຄົບຮອບ 65 ປີແຫ່ງການສ້າງຕັ້ງສາຍພົວພັນການທູດລາວ-ຈີນ. ກິດຈະກຳດັ່ງກ່າວຈັດຂຶ້ນລະຫວ່າງວັນທີ 15 ຫາວັນທີ 18 ເມສາ 2026 ເຊິ່ງສື່ມວນຊົນລາວໄດ້ເດີນທາງຈາກສະຖານີລົດໄຟນະຄອນຫຼວງວຽງຈັນ ໄປຫາສະຖານີຫຼວງພະບາງ ແລະ ສື່ມວນຊົນຈີນໄດ້ເດີນທາງດ້ວຍລົດໄຟຈາກປັກກິ່ງຫານະຄອນຄຸນໝິງ ສາທາລະນະລັດປະຊາຊົນຈີນ ເພື່ອມາຮ່ວມກິດຈະກຳຕິດຕາມສະພາບການພັດທະນາດ້ານຕ່າງໆ ຮ່ວມກັບສື່ມວນຊົນລາວ ພາຍຫຼັງເປີດໃຫ້ບໍລິການລົດໄຟລາວ-ຈີນ ໂດຍເລີ່ມຕົ້ນເກັບກຳຂໍ້ມູນຢູ່ສະຖານີແຂວງຫຼວງພະບາງ. ການເຄື່ອນໄຫວຂອງສື່ມວນຊົນທັງສອງປະເທດຄັ້ງນີ້ ແມ່ນໄດ້ຍົກໃຫ້ເຫັນເຖິງການພັດທະນາດ້ານຕ່າງໆ ພາຍຫຼັງເສັ້ນທາງລົດໄຟລາວ-ຈີນສ້າງສຳເລັດ ແລະ ເປີດໃຫ້ບໍລິການໃນວັນທີ 3 ທັນວາ 2021 ເປັນຂອງຂວັນອັນລ້ຳຄ່າຂອງສອງລັດຖະບານລາວ-ຈີນ, ຈີນ-ລາວ ເພື່ອອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ຂອງປະຊາຊົນສອງປະເທດ. ພ້ອມດຽວກັນນີ້ ຍັງສ້າງໂອກາດໃຫ້ປະຊາຊົນ, ໂດຍສະເພາະແມ່ນໄວໜຸ່ມ ໄດ້ມີວຽກເຮັດງານທຳ, ມີອາຊີບທີ່ໝັ້ນຄົງ, ລວມເຖິງຊີວິດການເປັນຢູ່ຂອງປະຊາຊົນລາວດີຂຶ້ນເປັນກ້າວໆ. ເນາະ ປັດຈຸບັນແມ່ນເຮັດວຽກເປັນຜູ້ຊ່ວຍວຽກງານທົ່ວໄປປະຈຳສະຖານີຫຼວງພະບາງເນາະ. ນ້ອງເຂົ້າໄດ້ເຮັດວຽກຢູ່ ນຳທາງລົດໄຟນີ້ແມ່ນນັບຕັ້ງແຕ່ປີ 2021 ປີ 2021 ເດືອນ 12 ຫັ້ນແມ່ນທາງລົດໄຟເຮົາໄດ້ເປີດໃຫ້ບໍລິການຢ່າງເປັນທາງການເນາະ. ຕອນນັ້ນນ້ອງກໍໄດ້ຢູ່ ຈົນວ່າຮອດປັດຈຸບັນນີ້ກໍເປັນເວລາ 5 ປີແລ້ວ. ໂດຍການທີ່ວ່ານ້ອງໄດ້ເຮັດວຽກຢູ່ບໍລິສັດທາງລົດໄຟລາວຈີນເນາະ ສຳລັບຕົວນ້ອງ ແລ້ວກໍສຳລັບຄອບຄົວນ້ອງນີ້ກໍຖືວ່າມີຜົນດີຫຼາຍໆຢ່າງເນາະ. ກໍຄືຕົວຢ່າງນ້ອງນີ້ແມ່ນຕັ້ງແຕ່ເຮັດວຽກມາກໍໄດ້ຮັບໂອກາດຫຼາຍຢ່າງເນາະ ຄືຕົວຢ່າງວ່າການໄດ້ໄປຮ່ຳຮຽນ ຫຼືວ່າໄປຝຶກອົບຮົມຢູ່ຈີນບໍ ຫຼືວ່າທາງຈີນເພິ່ນແມ່ນ ທາງບໍລິສັດເຮົາແມ່ນຈະເອົາຄົນຈີນທີ່ວ່າມີປະສົບການເນາະ ເຂົ້າມາຝຶກສອນເຮົາໂດຍກົງ ເຮັດໃຫ້ທາງດ້ານການເຮັດວຽກ ຫຼືວ່າຄວາມຮູ້ທາງດ້ານນີ້ເຮົາພັດທະນາຫຼາຍຂຶ້ນເນາະ. ແລ້ວທາງດ້ານຄອບຄົວກໍຄື ເພິ່ນກໍຮູ້ສຶກພາກພູມໃຈທີ່ວ່າລູກເຮັດວຽກຢູ່ທາງລົດໄຟ ແຕ່ເປັນວຽກງານທີ່ໝັ້ນຄົງ ແລ້ວກໍສາມາດເຕີບໂຕພັດທະນາໄປທາງໜ້າໄດ້ຕື່ມ. ນັບແຕ່ລົດໄຟລາວຈີນໄດ້ເປີດໃຫ້ບໍລິການມາ ໄດ້ຊຸກຍູ້ການພັດທະນາເສດຖະກິດສັງຄົມຂອງທ້ອງຖິ່ນຢ່າງແຂງແຮງ. ສຳລັບສະຖານີຫຼວງພະບາງ ມີຜູ້ໂດຍສານຂາອອກທັງໝົດ 4,360,000 ເທື່ອຄົນ, ຜູ້ໂດຍສານຂາເຂົ້າ 4,030,000 ເທື່ອຄົນ. ໂຮງແຮມພາຍໃນນະຄອນຫຼວງພະບາງກໍເພີ່ມຂຶ້ນກວ່າສາມເທົ່າ ເມື່ອທຽບໃສ່ກ່ອນລົດໄຟລາວຈີນເປີດໃຫ້ບໍລິການ, ເຊິ່ງໄດ້ຊຸກຍູ້ການພັດທະນາການທ່ອງທ່ຽວຂອງແຂວງຫຼວງພະບາງ. ການເປີດໃຫ້ບໍລິການຂອງລົດໄຟລາວຈີນ ໄດ້ສ້າງວຽກເຮັດງານທຳ 100,000 ຕຳແໜ່ງໃຫ້ແກ່ລາວ ແລະ ເປັນການຊຸກຍູ້ລາຍຮັບປະຊາຊົນເພີ່ມຂຶ້ນ. ໃນແຕ່ລະມື້ມີລົດຕູ້ໂດຍສານມາຮັບສົ່ງຜູ້ໂດຍສານຢູ່ສະຖານີຫຼາຍກວ່າ 400 ຄັນ, ລົດເມ 10 ຄັນ, ມີຄົນຂັບລົດຫຼາຍກວ່າ 500 ຄົນ ທີ່ອາໄສຫາລາຍໄດ້ເພື່ອຮັບສົ່ງຜູ້ໂດຍສານທີ່ເຂົ້າອອກສະຖານີຫຼວງພະບາງ. ສາມາດເວົ້າໄດ້ວ່າພວກເຂົາເຈົ້າມີວຽກເຮັດງານທຳທີ່ໝັ້ນຄົງ ແລະ ມີລາຍຮັບດີ, ເດືອນໜຶ່ງເກືອບ 7 ລ້ານກີບ, ສົ່ງຜົນໃຫ້ຄອບຄົວຂອງເຂົາເຈົ້າມີຊີວິດການເປັນຢູ່ທີ່ດີຂຶ້ນ. ການເປີດບໍລິການລົດໄຟຂ້າມແດນຈາກນະຄອນຫຼວງວຽງຈັນຫານະຄອນຄຸນໝິງ ໄດ້ເປີດບໍລິການມາຕັ້ງແຕ່ວັນທີ 13 ເມສາ 2023 ຄືລົດໄຟລາວຈີນ ຂະບວນລ້ານຊ້າງ ແລະ ຂະບວນຟູຊິງ ຊຶ່ງໃຫ້ບໍລິການທຸກມື້, ມື້ລະສອງຄູ່ ສີ່ຖ້ຽວ, ຄືໄປສອງຖ້ຽວ ແລະ ກັບສອງຖ້ຽວ, ເຮັດໃຫ້ມວນຊົນ ຫຼື ນັກທ່ອງທ່ຽວທີ່ຈະເຂົ້າມາທ່ອງທ່ຽວຢູ່ລາວມີຄວາມສະດວກສະບາຍ, ພຽງແຕ່ໃຊ້ເວລາໃນການເດີນທາງມື້ດຽວເທົ່ານັ້ນ. ສຳລັບອີເລວັນເນາະ ຖືວ່າມີ 3 ປີແລ້ວບໍ່ໄດ້ມາລາວ ແລະ ເທື່ອນີ້ພິເສດແມ່ນຈາກນະຄອນຫຼວງປັກກິ່ງມາຮອດຄຸນໝິງ ກໍແມ່ນແຕ່ກີ້ແມ່ນບິນມາ ແຕ່ວ່າເທື່ອນີ້ແມ່ນຂີ່ລົດໄຟມາ ແລ້ວກໍຮູ້ສຶກວ່າສະດວກສະບາຍ ແລະ ອົບອຸ່ນຫຼາຍ. ແລ້ວມາຮອດລາວລະ ຈາກດ່ານບໍ່ຫານມາເຂົ້າບໍ່ເຕັນ ກໍຮູ້ສຶກວ່າໃຊ້ເວລາສັ້ນເຂົ້າອີ່ຫຼີ. ແລ້ວອີກອັນໜຶ່ງກໍຄື ສຳລັບລົດໄຟລາວຈີນນີ້ ຮູ້ສຶກວ່າສະດວກສະບາຍຫຼາຍ ເພາະວ່າແຕ່ກີ້ໃນ 10 ກວ່າປີກ່ອນເນາະ ວິລະວັນກໍເຄີຍເດີນທາງຢູ່ພາຍໃນປະເທດລາວ ຈາກນະຄອນຫຼວງວຽງຈັນໄປແຫ່ງຕ່າງໆ ລ້ວນແຕ່ແມ່ນຂີ່ຍົນ. ແຕ່ວ່າດຽວນີ້ບໍ່ວ່າໄປວັງວຽງບໍ ຫຼືວ່າໄປຫຼວງພະບາງບໍ ມາຫຼວງພະບາງບໍ ລ້ວນແຕ່ຂີ່ລົດໄຟໄດ້ ແລະ ສາມາດປະຢັດເວລາ ແລະ ກໍຮູ້ສຶກວ່າສະດວກສະບາຍຫຼາຍ. ສົມແພງເນາະ ເຄີຍຂີ່ລົດໄຟມາທ່ຽວລາວໃນປີ 2023 ໃນປີທີ່ເປີດບໍລິການເນາະ ແລະ ຕອນນັ້ນຮູ້ສຶກວ່າໃຊ້ເວລາຍັງດົນຢູ່ ເພາະວ່າຈາກຄຸນໝິງຮອດວຽງຈັນຕ້ອງໃຊ້ເວລາ 10 ຊົ່ວໂມງ 10 ຊົ່ວໂມງເຄິ່ງເນາະເກືອບ ແລ້ວກໍເວລາຜ່ານດ່ານມັນກໍຍາວ ຕ້ອງໃຊ້ເວລາຜ່ານດ່ານບໍ່ຫານ ແລ້ວຂຶ້ນລົດ ລົງຢູ່ບໍ່ເຕັນ ແລ້ວເຮັດໜັງສືອີກ ທັງໝົດຕ້ອງໃຊ້ເວລາ 3 ຊົ່ວໂມງ. ໝາຍຄວາມວ່າຢູ່ບໍ່ຫານ 90 ນາທີ ຊົ່ວໂມງເຄິ່ງ, ຢູ່ບໍ່ເຕັນ ຊົ່ວໂມງເຄິ່ງ ແລ້ວຈຶ່ງຂຶ້ນລົດໄຟອີກ ມາຮອດວຽງຈັນອີກ. ສະນັ້ນຕອນນັ້ນກໍໃຊ້ເວລາດົນ, ແຕ່ວ່າເທື່ອນີ້ເນາະ ການເດີນທາງຈາກຄຸນໝິງຮອດຫຼວງພະບາງນະຕອນນີ້ ແລ້ວຮູ້ສຶກວ່າເວລາຜ່ານດ່ານໄດ້ເປັນແບບກະທັດຮັດ ໄວຂຶ້ນ ແລະ ທັງໝົດເນາະ ໝົດຂະບວນໃຊ້ເວລາພຽງແຕ່ 50 ນາທີຫາ 52 ນາທີເທົ່ານັ້ນ. ນັ່ງລົດໄຟເນາະ ຂີ່ລົດໄຟ ຮູ້ສຶກວ່າສະດວກສະບາຍ. ການເປີດບໍລິການລົດໄຟລາວຈີນ ບໍ່ພຽງແຕ່ເປັນໂຄງການສ້າງພື້ນຖານສຳຄັນໃຫ້ແກ່ການຄົມມະນາຄົມໂດຍສານເທົ່ານັ້ນ, ແຕ່ຍັງເປັນການເສີມຂະຫຍາຍສາຍພົວພັນມິດຕະພາບອັນດີງາມຂອງສອງປະເທດໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ມາທີ່ຂ່າວກ່ຽວກັບວຽກງານການສຶກສາ ທ່ານຜູ້ຊົມ, ຍິນດີກັບນ້ອງນັກຮຽນເກັ່ງ ກໍຄືນັກຮຽນເກັ່ງສອງນ້ອງຈາກໂຮງຮຽນປະຖົມມັດທະຍົມສຶກສາສິນໄຊ, ໂດຍນັກຮຽນຊັ້ນ ມ.4 ທີ່ເຂົ້າຮ່ວມການສອບເສັງວິຊາພາສາລາວ, ວັນນະຄະດີ ແລະ ວິຊາຄະນິດສາດ ແມ່ນກາຍເປັນຕົວແທນນະຄອນຫຼວງວຽງຈັນເຂົ້າຮ່ວມໃນການສອບເສັງນັກຮຽນເກັ່ງຊັ້ນມັດທະຍົມສຶກສາລະດັບຊາດທົ່ວປະເທດ ປະຈຳສົກຮຽນ 2025-2026. ການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດຊັ້ນມັດທະຍົມສຶກສາສົກນີ້ ເປັນກິດຈະກຳ ແລະ ບຸລິມະສິດທີ່ມີຄວາມສຳຄັນໃນການຈັດຕັ້ງປະຕິບັດທຸກໆສົກຮຽນ. ໃນສົກຮຽນນີ້ແມ່ນໄດ້ກຳນົດເອົານັກຮຽນເກັ່ງທີ່ເປັນຕົວແທນຂອງແຂວງ, ນະຄອນຫຼວງ, ວິຊາລະສອງຄົນ ທີ່ສອບເສັງໄດ້ອັນດັບທີ 1 ແລະ ອັນດັບທີ 2 ໃນສີ່ວິຊາ ຄື ຄະນິດສາດ, ພາສາລາວວັນນະຄະດີ, ຟີຊິກສາດ ແລະ ເຄມີສາດ ມາຮ່ວມສອບເສັງ. ໂອກາດນີ້ ທ່ານນາງ ອາລີ ພົນເສນາ ຜູ້ອຳນວຍການໂຮງຮຽນປະຖົມມັດທະຍົມສຶກສາສິນໄຊ ໄດ້ຕາງໜ້າໃຫ້ໂຮງຮຽນແຫ່ງຕ່າງໆຂອງນະຄອນຫຼວງ ມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ເຫັນນ້ອງໆນັກຮຽນໂຮງຮຽນສິນໄຊ ກາຍເປັນຕົວແທນຂອງນັກຮຽນເກັ່ງນະຄອນຫຼວງວຽງຈັນ ເຂົ້າຮ່ວມການແຂ່ງຂັນນັກຮຽນເກັ່ງໃນຄັ້ງນີ້ ໂດຍມີສອງນ້ອງໃນຊັ້ນ ມ.4 ຄືວິຊາພາສາລາວວັນນະຄະດີ ແມ່ນນາງ ເພັດອານົງ ວົງສຸດໃຈ ແລະ ວິຊາຄະນິດສາດ ແມ່ນນາງ ອິນທິດາ ໄຊຍະສຸກ. ສອງນ້ອງນີ້ແມ່ນນັກຮຽນເກັ່ງອັນດັບທີ 1 ຂອງນະຄອນຫຼວງວຽງຈັນ. ສຳລັບສົກຮຽນ 2025-26 ນີ້ ພວກເຮົາຫັ້ນໄດ້ເຂົ້າຮ່ວມຫັ້ນມີສອງນ້ອງ ແລະກະຢູ່ໃນຂັ້ນ ມ.4 ເຊິ່ງວ່າເປັນໄດ້ລະດັບທີ 1 ຂອງນະຄອນຫຼວງ ແລະ ວິຊາພາສາລາວ ແລະ ວິຊາຄະນິດສາດ ແລະກະໄດ້ເຂົ້າຮ່ວມການສອບເສັງນີ້ຕາງໜ້າໃຫ້ນະຄອນຫຼວງເຈົ້າ. ເຊິ່ງວ່ານ້ອງຜູ້ທີ 1 ກະຊື່ວ່ານາງ ເພັດອານົງ ວົງສຸດໃຈເນາະ ເຊິ່ງວ່າເປັນນັກຮຽນເກັ່ງພາສາລາວ ແລະ ນ້ອງທີ 2 ແມ່ນນາງ ອິນທິດາ ໄຊຍະສຸກ ກະເປັນນັກຮຽນເກັ່ງຂັ້ນຄະນິດສາດຂອງຂັ້ນ ມ.4 ກະຂໍສົ່ງກຳລັງໃຈໃຫ້ແກ່ນ້ອງໆທັງໝົດຂອງຂັ້ນ ມ.4 ແລະ ມ.7 ຈຳນວນ 56 ນ້ອງເນາະ ແລະກະຫວັງວ່າເນາະ ໃຫ້ເຂົາເຈົ້າຫັ້ນໄດ້ຄອງອັນດັບທີ 1 ທຸກໆວິຊາ ຄືປີຜ່ານມານະຄອນຫຼວງພວກເຮົາກະແມ່ນສ້າງຜົນງານໄດ້ດີເດັ່ນເນາະ ກະໄດ້ເປັນໜ້າເພິ່ງພໍໃຈ. ໃນປີຜ່ານມາ, ນັກຮຽນເກັ່ງຂອງນະຄອນຫຼວງວຽງຈັນ ໄດ້ສ້າງຜົນງານເປັນໜ້າເພິ່ງພໍໃຈຫຼາຍ. ເລີ່ມແຕ່ສົກຮຽນ 2010 ມາຮອດປັດຈຸບັນ, ທາງໂຮງຮຽນປະຖົມມັດທະຍົມສຶກສາສິນໄຊ ໄດ້ສ້າງນັກຮຽນເກັ່ງເຂົ້າຮ່ວມການສອບເສັງລະດັບຊາດໄປແລ້ວ, ເຊິ່ງໄດ້ອັນດັບທີ 1 ແລະ ທີ 2 ມີ 10 ນ້ອງ, ເປັນຍິງແປດນ້ອງ, ປະກອບມີຊັ້ນ ປ.5 ໄດ້ທີ 1 ໃນຈຳນວນສອງນ້ອງ, ວິຊາພາສາລາວ ສົກຮຽນ 2015-2016 ແລະ ວິຊາຄະນິດສາດ ສົກຮຽນ 2016-2017. ຊັ້ນ ມ.4 ໄດ້ທີ 1 ມີຈຳນວນຫ້ານ້ອງ ຄືວິຊາພາສາລາວວັນນະຄະດີ ສົກຮຽນ 2011-2012 ແລະ 2016-2017 ແລະ ວິຊາຄະນິດສາດ ສອງນ້ອງ, ຍິງໜຶ່ງນ້ອງ, ສົກຮຽນ 2022-2023. ນອກຈາກນີ້ຍັງໄດ້ອັນດັບທີ 2 ຈຳນວນສາມນ້ອງ, ຍິງສອງນ້ອງ ຄືຊັ້ນ ປ.5 ວິຊາພາສາລາວ ແລະ ຊັ້ນ ມ.4 ວິຊາເຄມີສາດ. ສຳລັບໂຮງຮຽນສິນໄຊຂອງພວກເຮົາເນາະ ແລະແມ່ນພວກເຮົາຫັ້ນກະແມ່ນໄດ້ຖືເອົາວຽກງານການສ້າງນັກຮຽນເກັ່ງນີ້ເປັນບຸລິມະສິດໜຶ່ງຂອງໂຮງຮຽນ ເພາະວ່າພວກເຮົາຫັ້ນມີແຜນສ້າງນັກຮຽນເກັ່ງຕັ້ງແຕ່ເລີ່ມແຕ່ລະຂັ້ນໄປ. ສົມມຸດວ່າຂັ້ນ ປ.5 ຊີ້ ພວກເຮົາກະໄດ້ສຸມໃສ່ ແລະ ຄັດກັນມາແຕ່ ປ.1 ພຸ້ນແຫຼະ. ແລ້ວບັດນີ້ສຳລັບຂັ້ນ ມ.ຕົ້ນ ກະຄືກັນ ແປວ່າໄດ້ຕິດຕາມກັນສ້າງມາເປັນປະຈຳ ແລ້ວກະພວກເຮົາຫັ້ນກະມີໂອກາດທີ່ວ່າໄດ້ມີການຄັດເລືອກນັກຮຽນແດ່ເນາະ ເພາະວ່າການຈະເຂົ້າມາເຂົ້າຮຽນຢູ່ໂຮງຮຽນສິນໄຊແຕ່ລະຂັ້ນເນາະ ແປວ່າແຕ່ລະປີພວກເຮົາກະມີການສອບເສັງຄັດເລືອກເຂົ້າມາ. ມາຮອດປັດຈຸບັນ, ທາງໂຮງຮຽນສິນໄຊໄດ້ຖືເປັນທ່າຕັ້ງໜ້າໃນການສ້າງນັກຮຽນເກັ່ງຂອງໂຮງຮຽນເປັນບຸລິມະສິດອັນຕົ້ນໆ, ນັບຕັ້ງແຕ່ຊັ້ນປະຖົມຮອດມັດທະຍົມ, ຈົນກາຍເປັນໂຮງຮຽນຕົວແບບທາງດ້ານຄຸນນະພາບຂອງນະຄອນຫຼວງວຽງຈັນ. ທ່ານຜູ້ຊົມທີ່ເຄົາລົບ, ນັບຕັ້ງແຕ່ວັນທີ 1 ເຖິງວັນທີ 10 ພຶດສະພາ 2026 ນີ້ ຢູ່ທີ່ສູນການຄ້າລາວໄອເຕັກ ເພິ່ນຈະມີການຈັດງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າໂອດອບ ຫຼືວ່າສິນຄ້າໂອດອບເນາະ. ພ້ອມກັນນີ້ກໍຍັງມີສິນຄ້າຈາກທາງຄອບຄົວຕົວແບບຂອງນະຄອນຫຼວງວຽງຈັນ ຄັ້ງທີ 12. ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ຖະແຫຼງຂ່າວຕໍ່ສື່ມວນຊົນໃນມື້ວັນທີ 20 ເມສາ 2026 ນີ້ ກ່ຽວກັບການຈັດງານວາງສະແດງສິນຄ້າ ກ່ຽວກັບສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບຂອງນະຄອນຫຼວງວຽງຈັນ ຄັ້ງທີ 12 ປະຈຳປີ 2026 ເຊິ່ງຈະຈັດຂຶ້ນຢູ່ໃນລະຫວ່າງວັນທີ 1 ເຖິງວັນທີ 10 ພຶດສະພາ 2026 ລວມແລ້ວ 10 ວັນເຕັມ. ງານດັ່ງກ່າວນີ້ແມ່ນຈັດຂຶ້ນບົນພື້ນຖານຄວາມຮຽກຮ້ອງຕ້ອງການຂອງພາກທຸລະກິດໂອດອບ ຫຼື MSME ໃນຂອບເຂດທົ່ວປະເທດ, ໂດຍສະເພາະກໍແມ່ນນະຄອນຫຼວງວຽງຈັນ ເພື່ອເປັນບ່ອນອີງ ກໍຄືເປັນບ່ອນແລກປ່ຽນໃນການຊື້ຂາຍ, ຖອດຖອນບົດຮຽນ, ເປັນບ່ອນໃນການໂຄສະນາເຜີຍແຜ່ເຖິງຜະລິດຕະພັນສິນຄ້າ ແລະ ວັດທະນະທຳອັນໂດດເດັ່ນ ແລະ ເປັນທີ່ເອກອ້າງພາກພູມໃຈຂອງຜູ້ປະກອບການໂອດອບ ແລະ MSME ໃນນະຄອນຫຼວງ ໃຫ້ແກ່ສັງຄົມ ກໍຄືສາກົນໄດ້ຮັບຮູ້. ເຊິ່ງເວທີດັ່ງກ່າວນີ້ຈະເປັນການສົ່ງເສີມໂດຍການນຳເອົາຜະລິດຕະພັນສິນຄ້າທີ່ກວມຢູ່ໃນບັນດາຂົງເຂດຫັດຖະກຳ, ອຸດສາຫະກຳປຸງແຕ່ງ ແລະ ກະສິກຳປຸງແຕ່ງ ສາມາດຮັບໃຊ້ປິ່ນອ້ອມ ເພື່ອເປັນການໂຄສະນາດຶງດູດນັກທ່ອງທ່ຽວ ແລະ ນັກລົງທຶນທັງພາຍໃນ ແລະ ຕ່າງປະເທດ ໃຫ້ມາທ່ຽວຊົມ ແລະ ດຳເນີນທຸລະກິດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຊ່ວຍກັນປະກອບສ່ວນໃນການສ້າງສາພັດທະນາປະເທດຊາດໃຫ້ນັບມື້ນັບຂະຫຍາຍຕົວ ແລະ ຈະເລີນຮຸ່ງເຮືອງ. ນອກຈາກນີ້ ຍັງເປັນການເປີດໂອກາດໃຫ້ກັບພາກທຸລະກິດໂອດອບ ແລະ MSME ໃນນະຄອນຫຼວງໄດ້ຮັບຮູ້ເຖິງຄວາມຕ້ອງການ ແລະ ມາດຕະຖານຂອງຕະຫຼາດສາກົນ ກໍຄືຕະຫຼາດຕ່າງປະເທດ ໄດ້ນຳໄປສູ່ເຖິງການປັບແປງ, ການປັບປຸງເຖິງຜະລິດຕະພັນ ລວມໄປເຖິງການບໍລິການໃຫ້ດີຂຶ້ນ. ພະແນກອຸດສາຫະກຳ ແລະ ການຄ້າ ມີແຜນທີ່ຈະຈັດງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບຂອງນະຄອນຫຼວງວຽງຈັນ ຄັ້ງທີ 12 ປະຈຳປີ 2026 ນີ້ ເພື່ອເປັນການຜັນຂະຫຍາຍການຈັດຕັ້ງປະຕິບັດວາລະແຫ່ງຊາດ ກໍຄືການແກ້ໄຂບັນຫາເສດຖະກິດການເງິນຂອງນະຄອນຫຼວງວຽງຈັນ ໂດຍມີການຊຸກຍູ້ສົ່ງເສີມການຜະລິດພາຍໃນ, ຊົມໃຊ້ສິນຄ້າທີ່ຜະລິດໄດ້ພາຍໃນຢ່າງກວ້າງຂວາງ. ຄາດຄະເນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼືວ່າ ໂອດອບ ທີ່ຈະເຂົ້າຮ່ວມງານໃນຄັ້ງນີ້ ຄາດວ່າຈະເພີ່ມຂຶ້ນ 5.5 ເປີເຊັນ. ມວນຊົນທີ່ເຂົ້າຮ່ວມຊົມພາຍໃນງານ ແມ່ນຄາດວ່າຈະຢູ່ທີ່ 50,000 ຄົນ ພາຍໃນເວລາ 10 ວັນ. ສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ແລະ ສິນຄ້າຄອບຄົວຕົວແບບທີ່ນຳມາວາງຂາຍພາຍໃນງານນີ້ ລວມມີທັງໝົດແມ່ນ 70 ຫ້ອງ, ມີສິນຄ້າຄອບຄົວຕົວແບບ 50 ຫ້ອງ ແລະ ສິນຄ້າອຸດສາຫະກຳປຸງແຕ່ງ 20 ຫ້ອງ, ຫົວໜ່ວຍທຸລະກິດກະສິກຳ, ທຸລະກິດທ່ອງທ່ຽວ ແລະ ອື່ນໆອີກ ກວມລວມທັງໝົດແມ່ນ 170 ຫ້ອງຂາຍ. ພິທີເປີດຢ່າງເປັນທາງການນັ້ນແມ່ນເພິ່ນຈະມີຂຶ້ນໃນມື້ວັນທີ 4 ພຶດສະພາ 2026 ໂດຍເລີ່ມແຕ່ເວລາ 15 ໂມງ 30 ເປັນຕົ້ນໄປ ຢູ່ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ. ເຊີນຊວນອີກເທື່ອໜຶ່ງ ໃຜທີ່ຢາກຈະໄປເບິ່ງບັນດາສິນຄ້າຜະລິດຕະພັນໃໝ່ໆຂອງລາວ. ດຽວນີ້ຜະລິດຕະພັນຂອງລາວນີ້ມີຫຼາຍ ບໍ່ວ່າຈະເປັນສິນຄ້າອຸປະໂພກບໍລິໂພກເນາະ ຢູ່ທີ່ສູນການຄ້າລາວໄອເຕັກ. ທ່ານຜູ້ຊົມ ມາທີ່ຂ່າວກ່ຽວກັບການສັນຈອນ ໂດຍສະເພາະກໍຄືການຄົມມະນາຄົມ ເລື່ອງຂອງການຂົນສົ່ງ. ລົດເມດ່ວນ BRT ເພີ່ມຖ້ຽວສັນຈອນໃໝ່ຈາກສະຖານີຕະຫຼາດເຊົ້າ ຫາສະຖານີສວນເຈົ້າຟ້າງຸ່ມ. ເຊິ່ງລົດເມດ່ວນ BRT ແມ່ນເພິ່ນໄດ້ເປີດໃຫ້ບໍລິການເພີ່ມຖ້ຽວສັນຈອນໃໝ່ ຫຼືວ່າເຊື່ອມຕໍ່ແຕ່ສະຖານີຕະຫຼາດເຊົ້າໄປຫາສວນເຈົ້າຟ້າງຸ່ມ, ເຊິ່ງຈະເລີ່ມໃຫ້ບໍລິການຕັ້ງແຕ່ວັນທີ 20 ເມສາ ໄປຈົນເຖິງວັນທີ 9 ພຶດສະພາ 2026 ໂດຍບໍ່ເສຍຄ່າ. ການໃຫ້ບໍລິການແລ່ນລົດເມ BRT ເຊື່ອມຕໍ່ແຕ່ສະຖານີຕະຫຼາດເຊົ້າໄປຫາສວນເຈົ້າຟ້າງຸ່ມ ແມ່ນເລີ່ມແລ່ນກໍຄືໃຫ້ບໍລິການຕັ້ງແຕ່ວັນທີ 20 ເມສາ ຄືດັ່ງທີ່ແຈ້ງໄປເນາະ, ໂດຍບໍ່ມີຄ່າໃຊ້ຈ່າຍ, ໃຫ້ບໍລິການຕັ້ງແຕ່ວັນຈັນຫາວັນອາທິດ, ເລີ່ມຕັ້ງແຕ່ 6 ໂມງເຊົ້າຈົນຮອດ 22 ໂມງກາງຄືນ. ສຳລັບໂມງຮີບດ່ວນແມ່ນຊ່ວງເຊົ້າກໍຄື 6 ໂມງເຊົ້າຫາ 9 ໂມງເຊົ້າ, ຊ່ວງແລງແມ່ນ 16 ໂມງຫາ 18 ໂມງ. ຄວາມຖີ່ຂອງຖ້ຽວລົດ ແມ່ນຈະຢຸດຮັບ ແລະກະສົ່ງຜູ້ໂດຍສານຢູ່ສະຖານີລະຫວ່າງປະມານ 6 ຫາ 7 ນາທີ ແລະ ຊົ່ວໂມງປົກກະຕິຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງຜູ້ໂດຍສານແຕ່ລະສະຖານີແມ່ນ 10 ຫາ 15 ນາທີ. ສ່ວນສາຍທາງ ແລະ ຈຸດສະຖານີໃຫ້ບໍລິການ ເລີ່ມຈາກສະຖານີດົງໂດກຫາ ກໍຄືມະຫາວິທະຍາໄລແຫ່ງຊາດ ໄປຫາສະຖານີຕະຫຼາດເຊົ້າ, ຈາກນັ້ນກໍຈະແມ່ນແລ່ນເຊື່ອມຕໍ່ຈາກສະຖານີສວນເຈົ້າຟ້າງຸ່ມ ແລ້ວລ້ຽວກັບຄືນຫາສະຖານີດົງໂດກ, ລວມທັງໝົດແມ່ນມີ 19 ສະຖານີ. ການຂະຫຍາຍເສັ້ນທາງໄປຮອດສວນເຈົ້າຟ້າງຸ່ມໃນຄັ້ງນີ້ ຄາດວ່າຈະຊ່ວຍຫຼຸດຜ່ອນຄວາມແອອັດຂອງການສັນຈອນໃນເຂດໃຈກາງຕົວເມືອງ, ຊຸກຍູ້ໃຫ້ຊາວນະຄອນຫຼວງວຽງຈັນຫັນມາໃຊ້ບໍລິການຂົນສົ່ງສາທາລະນະ ເປັນມິດຕໍ່ສິ່ງແວດລ້ອມ ແລະ ກໍມີຄວາມປອດໄພສູງ. ສະນັ້ນກໍອີກເທື່ອໜຶ່ງ ເພື່ອໃຫ້ການສັນຈອນຫຼຸດຜ່ອນຄວາມແອອັດ, ຜູ້ໃດທີ່ຢູ່ເສັ້ນທາງ ຫຼືວ່າຈະນຳໃຊ້ເສັ້ນທາງ ມີທາງທີ່ຈະໄປເສັ້ນທາງຕັ້ງແຕ່ມະຫາວິທະຍາໄລແຫ່ງຊາດ ກໍຄືດົງໂດກ ໄປຮອດສວນເຈົ້າຟ້າງຸ່ມ ກໍແມ່ນສາມາດໃຊ້ບໍລິການໄດ້. ເຈົ້າ ທັງນີ້ການເປີດໃຫ້ບໍລິການເພີ່ມຕົວນີ້ ຄືເວົ້າແລ້ວວ່າ ຈຸດປະສົງຫຼັກກໍແມ່ນເພື່ອເປັນການອຳນວຍຄວາມສະດວກໃຫ້ແກ່ຜູ້ທີ່ຊົມໃຊ້. ເຈົ້າ. ໄປເບິ່ງທີ່ຂ່າວການອັນເຊີນອົງພະບາງພຸດທະລາວັນ ກັບຄືນປະດິດສະຖານໄວ້ທີ່ຫໍພະບາງ. ຫຼັງຈາກການຫົດສົງອົງພະບາງພຸດທະລາວັນ, ອົງພະທີ່ສັກສິດອັນເປັນທີ່ເຄົາລົບນົບໄຫວ້ຂອງປວງຊົນລາວທັງຊາດ, ໃນໂອກາດບຸນກຸດສົງການປີໃໝ່ລາວ ພ.ສ. 2569 ໄດ້ສຳເລັດລົງໃນຕອນເຊົ້າຂອງວັນທີ 20 ເມສາ 2026 ໄດ້ມີພິທີອາລາທະນາອົງພະບາງກັບຄືນປະທັບທີ່ຫໍພະບາງຕາມເດີມ, ເລີ່ມຕົ້ນດ້ວຍການທຳພິທີທາງສາສະໜາ ໂດຍພະເຖລະນຸເຖລະ ນຳພາອອກຕົນຍາດໂຍມຊາວພຸດທະສາສະນິກະຊົນທີ່ເຂົ້າຮ່ວມ ກ່າວຄຳຄາລະວະ ແລະ ອາລາທະນາອົງພະບາງກັບຄືນສູ່ຫໍພະບາງ. ຫຼັງຈາກນັ້ນ ໄດ້ອັນເຊີນພະບາງຂຶ້ນປະທັບໃນວໍເທິງລາຊະລົດ ຫຼື ບຸດສະບົກ, ແລ້ວໄດ້ມີຂະບວນແຫ່ຈາກວັດໃໝ່ສຸວັນນະພູມາລາມສູ່ຫໍພະບາງ ໃນຫໍພິພິທະພັນແຫ່ງຊາດຫຼວງພະບາງ, ໂດຍມີຂະບວນທຸງຊາດ, ທຸງສາສະໜາ, ຂະບວນເສບດົນຕີພື້ນເມືອງ, ຂະບວນພາມະນາຈານ, ຂະບວນເປົ່າຫອຍສັງ, ເປົ່າແຄນ, ຕີຄ້ອງ, ຂະບວນພະເຖລະເກົ້າອົງ, ຂະບວນກອງຄຸມ, ທຽນອາດ, ລາຊະລົດພະບາງ, ຂະບວນພະເຖລະນຸເຖລະ, ການນຳ ນຳໂດຍທ່ານ ບຸນເຫຼື້ອມ ມະນີວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຫຼວງພະບາງ, ພ້ອມດ້ວຍຂະບວນມວນຊົນທົ່ວໄປ. ແຕ່ລະຂະບວນແມ່ນມີເອກະລັກແບບດັ້ງເດີມ, ຮັກສາໄດ້ມູນເຊື້ອທາງດ້ານວັດທະນະທຳອັນດີງາມຂອງຊາວນະຄອນຫຼວງພະບາງທີ່ເຄີຍປະຕິບັດກັນມາຫຼາຍເຊັ່ນຄົນ, ອັນໄດ້ສ້າງຄວາມປະທັບໃຈໃຫ້ແກ່ຜູ້ທີ່ໄດ້ເຂົ້າຮ່ວມງານເປັນຢ່າງດີ. ທຸກຄົນຕ່າງກໍມີຄວາມເບີກບານມ່ວນຊື່ນ ແລະ ມີໃບໜ້າຍິ້ມແຍ້ມແຈ່ມໃສ. ເມື່ອເຖິງຫໍພະບາງ ໄດ້ອັນເຊີນອົງພະບາງຂຶ້ນແທ່ນປະທັບໃນຫໍ ແລະ ກ່າວຄຳຄາລະວະອົງພະບາງ ຈຶ່ງຈົບພິທີ. ສຳລັບກິດຈະກຳການຫົດສົງອົງພະບາງພຸດທະລາວັນ ແມ່ນກິດຈະກຳສຸດທ້າຍໃນການສະເຫຼີມສະຫຼອງບຸນປີໃໝ່ລາວທີ່ນະຄອນຫຼວງພະບາງ, ແຕ່ຈະມີການສືບຕໍ່ອັນເຊີນພະພຸດທະຮູບລົງຫົດສົງຢູ່ແຕ່ລະວັດ, ທັງຈະມີການສືບຕໍ່ການບາສີຢູ່ສຳນັກງານ, ອົງການ, ບ້ານ, ຄອບຄົວ ໄປອີກໄລຍະໜຶ່ງຕື່ມອີກ. ນອກຈາກນີ້ຈະມີພິທີອັນເຊີນພະເຈົ້າມານ, ອົງພະທີ່ສັກສິດອີກໜຶ່ງອົງ ລົງຫົດສົງຢູ່ວັດຊຽງທອງ, ເລີ່ມແຕ່ວັນທີ 22 ຫາວັນທີ 28 ເມສາ ຈຶ່ງຈະມີພິທີອາລາທະນາພະເຈົ້າມານຂຶ້ນປະດິດສະຖານສູ່ຫໍດັ້ງເດີມ. ປະທານຄະນະກຳມະການແຂວງຄຳມ່ວນໄດ້ລົງເຄື່ອນໄຫວຕິດຕາມສະພາບຜົນເສຍຫາຍໂຮງຮຽນປະຖົມບ້ານພົນ 20A ທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ. ປະທານຄະນະກຳມະການປົກຄອງແຂວງເຄື່ອນໄຫວຕິດຕາມເບິ່ງສະພາບຜົນເສຍຫາຍໂຮງຮຽນປະຖົມບ້ານພົນ 20A ທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ. ຜົນກະທົບຈາກເຫດການໄພທຳມະຊາດ ພາຍຸລະດູຮ້ອນ ທີ່ພັດເຂົ້າບ້ານພົນ 20A ເມືອງໜອງບົກ ແຂວງຄຳມ່ວນ ໃນຕອນຄ່ຳຄືນຂອງວັນທີ 18 ເມສາ 2026 ສ້າງຄວາມເສຍຫາຍຢ່າງໜັກໜ່ວງຕໍ່ອາຄານຮຽນໂຮງຮຽນປະຖົມ ຈົນບໍ່ສາມາດນຳໃຊ້ໄດ້. ນອກນັ້ນ ຍັງມີຫຼັງຄາເຮືອນຂອງປະຊາຊົນກໍໄດ້ຮັບຄວາມເສຍຫາຍຈຳນວນໜຶ່ງ, ສ່ວນມູນຄ່າຜົນເສຍຫາຍແມ່ນຍັງບໍ່ສາມາດປະເມີນໄດ້. ປັດຈຸບັນທາງການຈັດຕັ້ງບ້ານໄດ້ນຳພາປະຊາຊົນເກັບມ້ຽນໂຄງສ້າງທີ່ເພພັງຂອງອາຄານຮຽນ ແລະ ພ້ອມກັນຂົນຍ້າຍອຸປະກອນຮັບໃຊ້ການຮຽນການສອນໄປໄວ້ທີ່ວັດ ເພື່ອຈະຈັດສັນໃຫ້ເປັນບ່ອນສຶກສາຊົ່ວຄາວຂອງລູກຫຼານ. ໂອກາດລົງເຄື່ອນໄຫວຕິດຕາມເບິ່ງສະພາບຜົນກະທົບໃນຄັ້ງນີ້, ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງ ຍັງໄດ້ແນະນຳໃຫ້ຂະແໜງການທີ່ກ່ຽວຂ້ອງຂອງແຂວງ ແລະ ເມືອງ ປະສານສົມທົບກັນໃນການກຳນົດອອກແບບ ແລະ ປະເມີນມູນຄ່າເພື່ອກໍ່ສ້າງອາຄານຮຽນໂຮງຮຽນປະຖົມຫຼັງໃໝ່, ເນື່ອງຈາກ ອາຄານຫຼັງເກົ່າມີຄວາມເສຍຫາຍໜັກ, ບໍ່ສາມາດທີ່ຈະປັບປຸງສ້ອມແປງໄດ້. ສ່ວນດ້ານງົບປະມານແມ່ນທາງແຂວງຈະເປັນຜູ້ຄົ້ນຄວ້າຕອບສະໜອງ. ໃນໂອກາດນີ້, ທ່ານຍັງໄດ້ມອບເງິນສົດຈຳນວນ 10 ລ້ານກີບ ໃຫ້ແກ່ການຈັດຕັ້ງບ້ານ ເພື່ອນຳໃຊ້ຈັດສັນສະຖານທີ່ຮຽນຊົ່ວຄາວ ໃຫ້ລູກຫຼານໄດ້ສືບຕໍ່ຮ່ຳຮຽນ. ສ່ວນຜົນກະທົບຕໍ່ຄອບຄົວພໍ່ແມ່ປະຊາຊົນ ແມ່ນໄດ້ມອບໃຫ້ເມືອງປະສານສົມທົບກັບຂະແໜງການກ່ຽວຂ້ອງ ເອົາໃຈໃສ່ໃຫ້ການຊ່ວຍເຫຼືອຕາມເງື່ອນໄຂ. ນອກຈາກນັ້ນ, ປະທານຄະນະປົກຄອງຂອງແຂວງຄຳມ່ວນກໍໄດ້ລົງໄປເຄື່ອນໄຫວຕິດຕາມກວດກາການພັດທະນາພື້ນຖານໂຄງລ່າງຢູ່ທີ່ເມືອງໜອງບົກ. ທ່ານປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງ ແລະ ຂະແໜງການທີ່ກ່ຽວຂ້ອງ ໄດ້ສົມທົບກັບອົງການປົກຄອງເມືອງ ເຄື່ອນໄຫວຕິດຕາມກວດກາສະພາບການພັດທະນາພື້ນຖານໂຄງລ່າງຈຳນວນໜຶ່ງຂອງເມືອງໜອງບົກ. ໂດຍເລີ່ມຕົ້ນຕິດຕາມກວດກາເບິ່ງການປັບປຸງກໍ່ສ້າງເສັ້ນທາງປູຢາງເລກທີ 11 ແຕ່ບ້ານດອນຂຽວ ຫາບ້ານດ່ານປາກເຊ, ທັງໄດ້ສະເໜີໃຫ້ຂະແໜງການທີ່ກ່ຽວຂ້ອງຂອງແຂວງ ສຳຫຼວດຄືນເສັ້ນທາງແຕ່ບ້ານດ່ານປາກເຊ ຫາບ້ານສະດື ເພື່ອວາງແຜນໃນການປັບປຸງຍົກລະດັບໃນອະນາຄົດ ໃຫ້ສາມາດຕອບສະໜອງການຄົມມະນາຄົມມີຄວາມສະດວກ, ເນື່ອງຈາກເຂດດັ່ງກ່າວແມ່ນເປັນຖານການຜະລິດກະສິກຳ, ໂດຍສະເພາະແມ່ນເປັນອູ່ເຂົ້າອູ່ປາຂອງປະຊາຊົນທີ່ທຳການຜະລິດຢ່າງກວ້າງຂວາງ. ຈາກນັ້ນກໍໄດ້ຕິດຕາມເບິ່ງຄວາມຄືບໜ້າໃນການປັບປຸງກໍ່ສ້າງເສັ້ນທາງແຕ່ບ້ານສະດື ຫາບ້ານນາວັງນ້ອຍ, ໂດຍໄດ້ແນະນຳໃຫ້ຜູ້ຮັບເໝົາກໍ່ສ້າງຈົ່ງໄດ້ເລັ່ງມືໃຫ້ສຳເລັດການກໍ່ສ້າງພາຍໃນເດືອນມິຖຸນານີ້, ລວມທັງເສັ້ນທາງເລກທີ 11 ແຕ່ບ້ານດ່ານ ຫາບ້ານດອນຂຽວ. ນອກນັ້ນຍັງໄດ້ຕິດຕາມເບິ່ງລະບົບແຜນຜັງເສັ້ນທາງໃນຕົວເມືອງ, ເຊິ່ງທ່ານໄດ້ແນະນຳໃຫ້ການຈັດຕັ້ງຂັ້ນເມືອງ ສົມທົບກັບຂະແໜງໂຍທາທິການ ແລະ ຂົນສົ່ງ ຈົ່ງໄດ້ສັງລວມລາຍລະອຽດບັນດາເສັ້ນທາງແຍກ, ທາງຮ່ອມ ແລະ ເສັ້ນທາງຫຼັກໃນຕົວເມືອງ ເພື່ອສະເໜີຂໍງົບປະມານໃນການປະກອບສ່ວນພັດທະນາຕາມຂັ້ນຕອນ. ຈາກນັ້ນກໍໄດ້ສືບຕໍ່ເບິ່ງໂຄງການກໍ່ສ້າງນ້ຳປະປາທີ່ບ້ານດົງຊອກ ໂພນໄຊ. ໃນທີ່ນັ້ນທ່ານໄດ້ເນັ້ນໜັກໃຫ້ຂະແໜງການລັດທີ່ກ່ຽວຂ້ອງຈົ່ງໄດ້ປະສານກັບພາກສ່ວນບໍລິສັດຜູ້ຮັບເໝົາ ເພື່ອສືບຕໍ່ທຳການກໍ່ສ້າງໃຫ້ສຳເລັດຕາມສັນຍາ. ຈົບການລາຍງານຂ່າວພາກເຊົ້າແຕ່ພຽງເທົ່ານີ້. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ. ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.